ຂດໃນເມືອງພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍຊິງາມແບບນີ້ແຫຼະພີ່ນ້ອງເອີຍ. ສຳລັບພີ່ນ້ອງທີ່ຂໍມາເນາະ ວ່າຢາກເຫັນລົດລາງຢູ່ຣັດເຊຍ ເພິ່ນເຮັດຈັ່ງໃດ ໃຊ້ຈັ່ງໃດ ກໍຖືວ່າແບບນີ້ເລີຍພີ່ນ້ອງເອີຍ. ເພິ່ນຮູ້ດອກ ເຮົາກໍບໍ່ຮູ້ນີ້. ອັນນີ້ກໍຈະແມ່ນລົດ BM ພຸ້ນໃດ໋ນີ້ພີ່ນ້ອງ BMW ພີ່ນ້ອງ. ວ່າຢູ່ຣັດເຊຍນີ້ລ່ຳລວຍຫຼາຍເດ້ພີ່ນ້ອງນີ້. ລົດອັນນີ້ງາມເວີຍ ລົດຫຼູເດ້ນີ້ພີ່ນ້ອງ ເທ່ຂະໜາດເນາະ. ປ້າດ ເປັນຂອງເຮົາເດ້ ຊິຂີ່ໄປຕ້ອນຜູ້ສາວນີ້. ນີ້ ສ່ວນຫຼາຍກໍຈະມີແບບນີ້ແຫຼະພີ່ນ້ອງ ລົດລາງຢູ່ຣັດເຊຍເດີ. ສຳລັບພີ່ນ້ອງທີ່ເບິ່ງ ກະເບິ່ງຕາມຄລິບວິດີໂອນີ້ເລີຍພີ່ນ້ອງນີ້. ນີ້ ສຳລັບພີ່ນ້ອງທີ່ຂໍມາວ່າຢູ່ຣັດເຊຍມີລົດວີໂກ້ ມີລົດກະບະບໍ່ພີ່ນ້ອງນີ້. ເບິ່ງເພິ່ນຈອດຢູ່ນີ້ລະດັບ 30 ຄັນນີ້ ບໍ່ເຫັນພີ່ນ້ອງເອີຍ. ວ່າເພິ່ນຈະບໍ່ເຫັນ. ແລ້ວກໍລົດອັນໄຟຟ້າກໍບໍ່ຄ່ອຍຈະຫຼາຍພີ່ນ້ອງ ຢູ່ຣັດເຊຍນະ ກໍມີຢູ່ ກໍບໍ່ຫຼາຍພີ່ນ້ອງ. ຄືເຮົາເອົາຄລິບລົງໃຫ້ເບິ່ງຫັ້ນລະ. ອັນນີ້ກໍຖືວ່າເປັນບ່ອນທີ່ເພິ່ນຈອດປະໄວ້ ແລ້ວກໍຊິຖ່າຍໃຫ້ເບິ່ງ. ສຳລັບຂໍມາ ເຮົາກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ບໍ່ເປັນຫຍັງ ດີໃຈທີ່ພີ່ນ້ອງມາເມ້ນທັກທາຍຖາມພວກເຮົາຢູ່ພີ້ພີ່ນ້ອງເອີຍ. ມື້ໃດເຮົາມີເວລາວ່າງໆ ກໍຊິໄປເລາະຖ່າຍຄລິບຢູ່ຣັດເຊຍ ວິຖີຊີວິດແບບນີ້ແຫຼະພີ່ນ້ອງ. ນີ້ຖືວ່າບໍ່ມີຈັກຄັນພີ່ນ້ອງ ລົດເປັນແບບລົດວີໂກ້ນະ. ຄືບ້ານເຮົາໂຕໂຍຕ້າ ໂຕໂຍຕ້າ ມັນຈະເປັນແບບເປັນລົດຕູ້ແບບນີ້ແຫຼະພີ່ນ້ອງ ເປັນລົດຕູ້ລົດເກັງອັນນີ້. ເພາະບ້ານເພິ່ນມັນໜາວ ຖືວ່າງາມເດ້ພີ່ນ້ອງ ບັນຍາກາດໝູ່ນີ້ນະ. ນີ້ຄືພາບອອກມານີ້ງາມ ຈອດລຽນກັນຊິ 100 ຄັນນີ້ຈະບໍ່ມີໃນໜຶ່ງພີ່ນ້ອງເອີຍ 100 ຫາ 200 ກໍບໍ່ມີໃນໜຶ່ງ. ດຽວຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຳລັບແຖວນີ້ຖືວ່າຢູ່ໃນເມືອງລະພີ່ນ້ອງເອີຍ ຖືວ່າຢູ່ແຖວລະດັບໃນເມືອງລະແຖວນີ້ນະ. ລົດລາງບ້ານເພິ່ນກະຊິຈອດກັນຈັ່ງຊີ້ລະ ແຕ່ບໍ່ມີພີ່ນ້ອງ. ແລ້ວລົດອັນ ກັບລົດຈັກພີ່ນ້ອງ ລົດຈັກກະໜ້ອຍພີ່ນ້ອງ ຢູ່ຣັດເຊຍເດີ. ຖ້າມີກໍຈະຂີ່ໃນລະດູແລ້ງພີ່ນ້ອງ. ສຳລັບບ້ານເພິ່ນຣັດເຊຍ ກະຊິຍ່າງຂ້າມທາງພີ່ນ້ອງ ເຂົາເຈົ້າກໍໃຫ້ຂ້າມແບບຊີ້ເລີຍ ລົດຈະຈອດໃຫ້ເຮົາຂ້າມເສັ້ນທາງ. ຖືວ່າແຖວນີ້ງາມເດ້ພີ່ນ້ອງ. ອີກມຸມໜຶ່ງໃນແຖວເຂດໃນເມືອງພີ່ນ້ອງເອີຍ ເຮືອນຊານບ້ານຊ່ອງກໍຊິງາມແບບນີ້ແຫຼະພີ່ນ້ອງເອີຍ. ສຳລັບເດີ ນຳເສັ້ນທາງກໍຄືກັນພີ່ນ້ອງ ຈະບໍ່ຄ່ອຍເຫັນລົດ ລົດໄຟຟ້າກໍຄືກັນພີ່ນ້ອງເອີຍ. ຕໍ່ໜ້າອາດຈະມີ ຫຼືວ່າເປັນນຳບ້ານເພິ່ນນ້ຳມັນຖືກບໍ ເພິ່ນຜະລິດນ້ຳມັນເອງ ແລ້ວເພິ່ນຈັ່ງໃຊ້ແຕ່ລົດຍີ່ຫໍ້ທີ່ກິນນ້ຳມັນບໍ ເຮົາກໍບໍ່ຮູ້ພີ່ນ້ອງ. ມີແຕ່ຊິຖ່າຍໃຫ້ເບິ່ງເດີ ໃຫ້ພີ່ນ້ອງເບິ່ງຕາມວິດີໂອເອົາ. ເຮົາກໍບໍ່ເກັ່ງໃນການຄວາມຮູ້ໃນແບບເລິກໆຫັ້ນນະພີ່ນ້ອງເອີຍ. ເລື່ອງເສດຖະກິດບ້ານເມືອງເຮົາກໍບໍ່ຄ່ອຍຈະຮູ້ຫຼາຍ ເພາະວ່າຕົວເອງຍັງໜຸ່ມຍັງນ້ອຍຢູ່. ໃຫ້ພີ່ນ້ອງເບິ່ງຕາມຄລິບວິດີໂອເລີຍ. ຖ້າມີຜູ້ໃຫຍ່ເພິ່ນມາຮັບຊົມກໍໃຫ້ເບິ່ງ ຖືວ່າມາລົງທຶນກໍໄດ້ພີ່ນ້ອງ. ຄັນແມ່ນຜູ້ໃຫຍ່ເພິ່ນມາເບິ່ງ ເພິ່ນຮູ້ດອກ ເຮົາກໍບໍ່ຮູ້ນີ້. ອັນນີ້ກໍຈະແມ່ນລົດ BM ພຸ້ນໃດ໋ນີ້ພີ່ນ້ອງ BMW ນີ້ສຳລັບຢູ່ຣັດເຊຍພີ່ນ້ອງເອີຍ. ບັນຍາກາດບ້ານເພິ່ນນີ້ ໂອ້ ງາມເລີຍແຖວນີ້ນະພີ່ນ້ອງ. ນີ້ຈະງາມ ໜ້າຈະເປັນມະຫາວິທະຍາໄລພີ່ນ້ອງ ແຖວນີ້. ແຖວຕົວເມືອງຈະໜາແໜ້ນໜ້ອຍໜຶ່ງ ຄົນຈະຫຼາຍພີ່ນ້ອງ. ສຳລັບບ້ານເພິ່ນຈະມັກລົດ BM ເດ້ພີ່ນ້ອງ. ຈະເຫັນແບບປະເພດລົດຫຼູນີ້ ຈະເຫັນ BM ຫຼາຍເດ້. ນີ້ກໍລົດ BM ງາມພີ່ນ້ອງ. ໜ້າຈະເປັນແບບມະຫາວິທະຍາໄລ ຫຼືວ່າໝ່ຽງແຫຼະພີ່ນ້ອງ ແຖວນີ້ ເພາະວ່າມີທຸງເດ້ ແບບກວ້າງໃຫຍ່ຢູ່ ໃຫຍ່ງາມ. ເອົາ ຄັກພີ່ນ້ອງ. ໂອ້ ຄົນຄືຫຼາຍແທ້ໃນ ຈະເຮັດຫຍັງວະ? ໂອ້ ຈະເປັນໂຮງໜັງ. ເປັນໂຮງໜັງເດ້ ຈະສາຍໜັງເລີຍ. ເອົາ ສຳລັບຢູ່ຣັດເຊຍພີ່ນ້ອງເອີຍ ບັນຍາກາດມາຍ່າງຖ່າຍເບິ່ງກັນງາມໆໄດ໋ນີ້ນະ. ກະຊິເປັນແນວນີ້ພີ່ນ້ອງເອີຍ. ສຳລັບຄົນລາວມາອາໄສພີ່ນ້ອງເອີຍ ຖ້າພີ່ນ້ອງຢາກເຫັນຫຍັງກໍໃຫ້ເມັ້ນມາເດີພີ່ນ້ອງເອີຍ ຫຼືວ່າຢາກຮູ້ອີ່ຫຍັງ ຫຼືວ່າຣັດເຊຍ ຫຼືວ່າຕໍ່ໜ້າອາດຈະໄດ້ມາທ່ຽວພີ່ນ້ອງເອີຍ ເພາະວ່າຕໍ່ໄປອາດຈະເປີດກວ້າງຫຼາຍພີ່ນ້ອງເອີຍ ຣັດເຊຍລາວຈະ ມິດຕະພາບຈະແໜ້ນແຟ້ນຂຶ້ນຫຼາຍກວ່າເກົ່າພີ່ນ້ອງເອີຍ ໃນອະນາຄົດທາງໜ້າ. ຄືວ່າໃນຕອນນີ້ກະໂອເຄ ແຕ່ໃນອະນາຄົດທາງໜ້າອາດຈະຍິ່ງໃຫຍ່ກວ່ານີ້. ນີ້ ອັນນີ້ກໍຄືຈອດຢູ່ນີ້ເປັນຮ້ອຍຄັນພີ່ນ້ອງ ບໍ່ເຫັນລົດອັນນັ້ນ ກະບະລົດເກັງກໍບໍ່ເຫັນ. ນີ້ ສ່ວນຫຼາຍກໍຈະມີແບບນີ້ແຫຼະພີ່ນ້ອງ ລົດລາງຢູ່ຣັດເຊຍເດີ. ສຳລັບພີ່ນ້ອງທີ່ເບິ່ງ ກະເບິ່ງຕາມຄລິບວິດີໂອນີ້ເລີຍພີ່ນ້ອງນີ້ ເພາະວ່ານີ້ໃນຈຳນວນເປັນຮ້ອຍຄັນພີ່ນ້ອງເອີຍ ບໍ່ຄ່ອຍມີ ຫຼືວ່າໃນລະດູໜາວຊິແຮ່ງບໍ່ມີລົດຈັກເລີຍ ສຳລັບບ້ານເພິ່ນພີ່ນ້ອງເອີຍ. ຖ່າຍໃຫ້ເບິ່ງງາມໆໃນລະດູໜາວ ຈັກໜ້ອຍກໍຊິໄດ້ກັບບ້ານລະພີ່ນ້ອງເອີຍ ໄດ້ລາຣັດເຊຍລະ ກັບມາຢູ່ບ້ານໄຮ່ບ້ານນາກໍບໍ່ໄດ້ເຫັນແລ້ວບັນຍາກາດແບບນີ້ນະ. ແຕ່ວ່າມີໂອກາດຊິໄດ້ມາອີກກໍຍັງຊິບໍ່ຮູ້ວ່າຊິແມ່ນປີໃດຟ້າໃດ ກໍຊິຖ້າເບິ່ງຕໍ່ໄປພີ່ນ້ອງເອີຍ. ຖ້າໄດ້ມາອີກກໍຊິໄດ້ຖ່າຍຄລິບວິດີໂອໃຫ້ພີ່ນ້ອງເບິ່ງຕໍ່ໄປ ສຳລັບຢູ່ຣັດເຊຍ. ອັນນີ້ກໍຖືວ່າເປັນທ້ອງຟ້າງາມໆ ພີ່ນ້ອງ ງາມໆເລີຍບ້ານເພິ່ນນີ້. ນີ້ ຜູ້ຄົນກໍຈະຍ່າງແບບນີ້ແຫຼະພີ່ນ້ອງ ບ້ານເພິ່ນຈະຍ່າງ ຂີ່ລົດແດ່ ຍ່າງແດ່ ປະປົນກັນໄປພີ່ນ້ອງເອີຍ. ສົມຊື່ເມືອງໜາວພີ່ນ້ອງ ຈອດຢູ່ກໍຍັງຈົນເປັນນ້ຳແຂງແລ້ວນະ ລົດລາງນະ. ເຮົາກໍຍັງວ່າແບບ ຄັນມັນແຂງແລ້ວນີ້ ລົດມັນຍັງຕິດໄດ້ຫັ້ນນະ. ວ່າເກັ່ງນະ ລົດຢູ່ຣັດເຊຍນະ ແບບມັນໜາວນີ້ ຖ້າໜາວກວ່ານີ້ກໍອາດຈະຕິດບໍ່ໄດ້ດອກພີ່ນ້ອງ ເພາະວ່າອາກາດລະດັບ 30 ບໍ່ 40 ລົງມານີ້ ລົບ 30-40 ນີ້ ກໍໜ້າຈະໄດ້ຢູ່ ແຕ່ຄັນລົບຫຼາຍກວ່ານັ້ນ ໜ້າຈະໄປບໍ່ໄດ້ດອກ ລົດກໍໄດ້. ຕາເວັນກໍພໍດີກຳລັງຄ້າຍແລງພີ່ນ້ອງເອີຍ ຄ້າຍຄ່ຳຍາມແລງ ພໍດີໄດ້ແສງງາມໆ ພາບງາມໆ ພີ່ນ້ອງເອີຍ ສຳລັບລະດູໜາວ ໜ້າໜາວ. ເອົາ ເຮົາກໍຊິຖ່າຍເບິ່ງສ່ຳນີ້ເດີພີ່ນ້ອງເອີຍ ສຳລັບພີ່ນ້ອງທີ່ຂໍມາເນາະ ວ່າຢາກເຫັນລົດລາງຢູ່ຣັດເຊຍ ເພິ່ນເຮັດຈັ່ງໃດ ໃຊ້ຈັ່ງໃດ ກໍຖືວ່າແບບນີ້ເລີຍພີ່ນ້ອງເອີຍ. ຈັນນີ້ຄືຈັ່ງຊີ້ມາຍັງບໍ່ເຫັນຈັກຄັນ. ອໍ ລົດອັນນີ້ງາມຂະໜາດ ຄັນສີຂຽວນີ້ພີ່ນ້ອງ ລົດອີ່ຫຍັງ? ໜ້າຈະເປັນລົດຫຼູບ້ານເພິ່ນພຸ້ນເດ້ນີ້ ການີ້ນະພີ່ນ້ອງ ລົດອີ່ຫຍັງ? ລົດຫຼູພຸ້ນເດ້ນີ້ເນາະ ວ່າຢູ່ຣັດເຊຍນີ້ລ່ຳລວຍຫຼາຍເດ້ພີ່ນ້ອງ. ນີ້ລົດອັນນີ້ງາມເວີຍ ລົດຫຼູເດ້ນີ້ເນາະ ເທ່ຂະໜາດເນາະ. ປ້າດ ເປັນຂອງເຮົາເດ້ ຊິຂີ່ໄປຕ້ອນຜູ້ສາວນີ້ ຄືຊິໄດ້ເມຍນຳເພິ່ນລະບາດນະ ຄັນມີລົດອັນນີ້ນະ. ຍາມນີ້ເຮົາບໍ່ມີໃຜມາລົມນຳ ຍັງທຸກຍັງຍາກຢູ່ພີ່ນ້ອງເອີຍ. ຜູ້ສາວເຂົາເຈົ້າກໍບໍ່ມັກ. ນີ້ ແຖວນີ້ຈະມີລົດຍົນຫຼາຍພີ່ນ້ອງເອີຍ. ເອົາ ໄປເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ຊິຂໍລາຄລິບສ່ຳນີ້ພີ່ນ້ອງເອີຍ. ຂອບໃຈເດີພີ່ນ້ອງທີ່ເປັນຫ່ວງເປັນໃຍຊີວິດຢູ່ຣັດເຊຍ. ເຮົາກໍຊິຖ່າຍໃຫ້ເບິ່ງໃນຊ່ວງນີ້ແຫຼະພີ່ນ້ອງ. ຈັກໜ້ອຍເຮົາກໍໄດ້ກັບລາວແລ້ວ ກະບໍ່ໄດ້ເຫັນລະບາດນີ້ນະ. ເພາະວ່າໄດ້ເຫັນກະຊິອີກດົນນານ ຈັກຊິແມ່ນມື້ໃດປີໃດ ກະຊິຖ້າເບິ່ງຕໍ່ໄປພີ່ນ້ອງເອີຍ. ເອົາ ບາຍບາຍ ຂອບໃຈເດີພີ່ນ້ອງທີ່ຮັບຊົມ ສຳລັບທາງຕ່າງແດນ. ຄັນມັກກະແຊຄລິບໃຫ້ເຮົາແດ່ເດີ.